ສະບາຍດີທຸກຄົນ, ມື້ນີ້ມາພົບກັບສິງທອນດື້ນ້ອຍເນາະ. ມື້ນີ້ສິງທອນຈະພາທຸກຄົນມາໄຖນາ ແລ້ວກໍມາຊົມບັນຍາກາດທິວທັດທຳມະຊາດທົ່ງນານີ້ແຫຼະ ແບບບ້ານໆ ສວຍງາມຫຼາຍມື້ນີ້ນະ. ເບິ່ງເລີຍຈະເປັນແນວໃດນັ້ນນະ. ໂອ້ຍ ມື້ນີ້ອາກາດຮ້ອນຫຼາຍມື້ນີ້ນະ. ກຽມອຸປະກອນມາຢ່າງຄັກແນ່ເລີຍ. ບໍ່ໄດ້ຫຼໍ່ດອກ ແຕ່ວ່າກັນໄວ້ຊື່ໆ ກໍມີອຸປະສັກມາມັດ. ຮຽນຢູ່ຫວຽດມາ 3 ປີແລ້ວພີ່ນ້ອງ ບໍ່ໄດ້ຂັບລົດໄຖນາດົນເນາະ ບໍ່ຮູ້ເດ້. ດຽວມາເບິ່ງຄວາມຮູ້ສຶກຕາມຫຼັງຂັບລົດໄຖນາ. ນີ້ເປັນບັນຍາກາດການໄຖນາເນາະ. ເບິ່ງເດີ ວິວທົ່ງນາ ສວຍງາມ.ນານີ້ເນາະ ກ່ອນຈະເຮັດນາ ຫຼັງຈາກເອົາເຂົ້າແລ້ວ ເຮັດນາແລ້ວກໍ ເຂົາຈະທຳການຜະລິດເນາະ ອັນນີ້ນະ ເຮັດການຜະລິດນະ ໂດຍການເຮັດໝາກຖົ່ວ ໝາກຖົ່ວສັ້ນນະເນາະ ນີ້ ເຫັນບໍ່? ເຮັດໝົດນານີ້ເລີຍ ຄວາມກວ້າງ. ເນາະ. ເມື່ອຍຫຼາຍພີ່ນ້ອງ ເມື່ອຍ ເມື່ອຍ ບໍ່ໄຖນາ 3 ປີອະພີ່ນ້ອງ ເມື່ອຍຫຼາຍ ຮ້ອນ ໂອ້ ສຸດຍອດ ບອກເລີຍ ແຕ່ກໍມີຄວາມສຸກດີ ບັນຍາກາດແບບນີ້ ຄວາມສຸກແບບນີ້ຫາຍໄປດົນແລ້ວ ກັບມາກໍຄືວ່າແຫຼະ ຮຽນ 3 ປີໄຖນາ ໂອ້ ເມື່ອຍຄືເກົ່າ. ເອົາ ສຳລັບມື້ນີ້ກໍພົບເນາະ ຖືວ່າສິ້ນສຸດພາລະກິດ 1 ວັນກັບການໄຖນາມື້ນີ້ນະ ພາລະກິດມື້ນີ້ຖືວ່າຈົບສວຍພີ່ນ້ອງ. ໂອ້ຍ ພໍດີຍາມແລງ ພໍດີຈົບສວຍພີ່ນ້ອງ ແລ້ວໜຶ່ງພາລະກິດ ໜຶ່ງຂັ້ນຕອນກັບການເຮັດນາ ຈົບສວຍ ປິດຈັອບ.